ສະບາຍດີ FC ທຸກທ່ານເນາະ, ມື້ນີ້ບ່າວສຽງກະຈະເດີນທາງໄປສົ່ງເຄື່ອງໃຫ້ບໍລິສັດໂອໂຮຄຣີມເນາະ. ກະຕອນນີ້ກະເດີນທາງຈາກເສັ້ນທາງ 450 ປີເນາະ, ນີ້ກໍຄືເສັ້ນທາງ 450 ປີ ອອກໄປສູ່ຂົວມິດຕະພາບລາວໄທ. ແຕ່ຕອນນີ້ບ່າວສຽງກໍຈະເດີນທາງເຂົ້າໃນເມືອງເນາະ ແລ້ວກໍອອກໄປທາງ ໃນນີ້ຊະ ບ່າວສຽງຈະເດີນທາງແຕ່ຈຸດທາງ 450 ປີນີ້ ອອກໄປເຊີທາງຕໍ່ໜ້າ ມຊ ຫຼືວ່າດົງໂດກ ອອກໄປເຊີເສັ້ນທາງຕັດໃໝ່ໜອງພະຍາ ໄປຫາທາງທົ່ງປົ່ງ. ໂອເຄເນາະ ແລ້ວກໍຕິດຕາມຊົມເບິ່ງນຳກັນທຸກຄົນ ເພາະວ່າບ່າວສຽງກໍໄປ ມື້ກ່ອນກໍໄປ ແຕ່ວ່າເບິ່ງການພັດທະນາ ແລ້ວກໍຜົນສຳເລັດໃນຊ່ວງໄລຍະປີກາຍມາເນາະ. ໂອ້ ສຸດຍອດເລີຍທຸກຄົນ ໄປຕິດຕາມຊົມໄປນຳກັນເດີ. ເຂດນີ້ກໍເປັນເຂດທີ່ເສດຖະກິດຈີນວ່າຊັ້ນຊະເນາະ ຢູ່ທາງຂວາມືເຮົານີ້ ທີ່ເຂົາມາຕັ້ງໂຮງຈັກໂຮງງານ ຫຼືວ່າຕ່າງປະເທດ ຫຼືວ່າຄົນປະເທດລາວນີ້ກໍແມ່ນ ທາງຂວາມືນີ້ສຸດຍອດເລີຍເນາະທຸກຄົນ ທີ່ວ່າມີການພັດທະນາ ແລ້ວກໍມີການປັບປຸງປ່ຽນແປງຢ່າງໄວວາເລີຍ. ບັນຍາກາດມື້ນີ້ກໍຄືວັນທີ 16 ວັນທີ 16 ຂອງເດືອນ 6 ລະທຸກຄົນ. ປີນີ້ກໍກຽມຈະ ເດືອນນີ້ກໍກຽມຈະໝົດແລ້ວເດ້ນີ້ ເຄິ່ງແລ້ວເນາະ ແລ້ວກໍປີນີ້ກໍເຄິ່ງແລ້ວ. ບັນຍາກາດຂອງມື້ນີ້ກໍ ອາກາດກໍບໍ່ຮ້ອນແຮງເດີທຸກຄົນເດີ ອາກາດກໍເຢັນໆເດ້. ເຂດນີ້ກໍຄືເຂດບ້ານໂຊກໃຫຍ່ເນາະ ເຂດບ້ານໂຊກໃຫຍ່ເດີ ໂຊກໃຫຍ່ໂຊກນ້ອຍ. ຖ້າເຮົານານໄດ້ມານະຄອນຫຼວງວຽງຈັນນີ້ນະ ຖ້າວ່າຮອດປີສອງປີນີ້ມາ ໂອ້ ການພັດທະນາປ່ຽນແປງຢ່າງໄວເລີຍ. ບໍ່ວ່າຕຶກ ບໍ່ວ່າໂຮງແຮມ ບໍ່ວ່າຕະຫຼາດຕະຫຼີ ເກີດຂຶ້ນຫຼາຍເລີຍທຸກຄົນເອີຍ. ມັນມີການພັດທະນາໄປຢ່າງໄວເນາະ ວ່າລົດກໍຕິດແຮງ ລົດກໍ ປ້າ ທີ່ບ່າວສຽງມາເຊີວິຖີຊີວິດຢູ່ໃນເມືອງນີ້ກໍແບບນີ້ແຫຼະ ການຂັບລົດຂັບເອີຍກໍເຮົາໄດ້ມີສະຕິລະວັງເນາະ ເພາະວ່າລົດຫຼາຍແດ່ຊີ້ນະ ວ່າການໄປການມາເດ້. ແຕ່ກະຖ້າທຽບແນວໜຶ່ງນະ ເລື່ອງການຂັບຂີ່ຢູ່ໃນເມືອງນີ້ກໍຈະງ່າຍອີກແບບໜຶ່ງທຸກຄົນ ບໍ່ຄືບ້ານເຮົາເນາະ ຕົວຢ່າງຄືບ້ານເຮົານີ້ ເຂົາຢາກໄປແບບໃດກໍໄປຈັ່ງຊີ້ນະ ເລື່ອງກົດຈະລາຈອນ ຫຼືວ່າກົດລະບຽບ ຈະບໍ່ເຂົ້າເຖິງຄົນທີ່ເຂດນອກໆເນາະ ເຂົາຈະບໍ່ຮູ້ຈັ່ງຊີ້ນະ. ຖ້າວ່າຢູ່ໃນເມືອງ ເຂົາຜູ້ໃດກໍຈະໄດ້ຜ່ານກົດລະບຽບວ່າຊັ້ນຊະເນາະ ຜ່ານກົດຈະລາຈອນມາ ກໍຈະເຮັດໃຫ້ການເດີນທາງສະດວກຂຶ້ນເນາະ. ເອົາ ວັນນີ້ເຮົາບ່າວສຽງກໍຈະມາເຕີມນ້ຳມັນກ່ອນທຸກຄົນ ເຕີມນ້ຳມັນກ່ອນ. ນ້ຳມັນ ປຕທ ອັນນີ້ເນາະ ນ້ຳມັນທີ່ເຂົາ ປ້ຳທີ່ເຂົາເຈົ້ານິຍົມທີ່ນີ້ເນາະ ມັນມາຈາກໄທເລີຍນະ ປ້ຳນີ້ເນາະ ທີ່ເຂົາເຈົ້ານິຍົມຊື້ຫັ້ນແຫຼະ. ຫຼັກໆຕົ້ນໆ ນັ້ນກໍຄືນີ້ແຫຼະ ທີ່ເຂົາເຈົ້ານິຍົມທີ່ສຸດຢູ່ໃນປະເທດລາວ ປ້ຳນີ້ແຫຼະເນາະ ປ້ຳ ປຕທ ແລ້ວກໍຈະມີອາເມຊອນເນາະ ອາເມຊອນ ອາເມຊອນນີ້ມີຄົບເລີຍນະ ມັນຈະດຶງດູດລູກຄ້າໄດ້ດີເນາະ ປ້ຳ ປຕທ. ຫຼັງຈາກທີ່ເຮົາເຕີມນ້ຳມັນແລ້ວເນາະ ລ້ານໜຶ່ງ 1 ລ້ານ ແຕ່ວ່າເກືອບເຕັມຖັງທຸກຄົນ ເພາະວ່າຍັງມີນ້ຳມັນເກົ່າເຮົາໜ້ອຍໜຶ່ງ. ຄັນປະມານລ້ານເອັດ ລ້ານສອງນີ້ແຫຼະ ເຕັມເລີຍຖັງເນາະ ເພາະວ່າຊ່ວງນີ້ນ້ຳມັນກະລົງແດ່. ຖ້າຢູ່ບ້ານເຮົານີ້ນ້ຳມັນປະມານລ້ານສີ່ ລ້ານສີ່ຈັ່ງເຕັມເນາະ ເພາະວ່າລາຄາການຂົນສົ່ງມັນຈະແພງຂຶ້ນແດ່ຊີ້ນະ. ແຕ່ວ່າຢູ່ນະຄອນຫຼວງນີ້ເຮົາເຕີມນີ້ລ້ານສອງກໍໂອເຄແລ້ວ ແຕ່ຍັງນ້ຳມັນເກົ່າ ແລ້ວກໍເຕີມລ້ານໜຶ່ງກໍເຕັມຖັງເນາະ ກໍຈະໄດ້ຮັບເຄື່ອງ ແກ່ເຄື່ອງ ສົ່ງເຄື່ອງນີ້ແຫຼະທຸກຄົນ ຢູ່ໃນນະຄອນຫຼວງວຽງຈັນນີ້ທຸກຄົນເນາະ. ຕອນນີ້ເຮົາກໍອອກຈາກເສັ້ນທາງໜອງພະຍາເນາະ ເສັ້ນທາງອັນໜອງພະຍາອອກໄປສູ່ທາງໜອງແຕ່ງ. ເສັ້ນທາງນີ້ເປັນເສັ້ນທາງຕັດໃໝ່ທຸກຄົນ ນັບຈາກເສັ້ນທາງໜອງພະຍາອອກຈາກຕັນມີໄຊ ແລ້ວກໍຂຶ້ນມາທາງນີ້ເປັນເສັ້ນທາງຕັດໃໝ່ທຸກຄົນ. ກໍປູຄອນກຣີດເປຕົງງາມເລີຍ ແລ້ວກໍນັກທຸລະກິດ ນັກລົງທຶນ ເຂົາກໍຈະຍັບຍ້າຍຂະຫຍາຍຊ່ວຍກັນເຂົ້າມາຢູ່ຈຸດແຄມທາງນີ້ທຸກຄົນ ເປັນເສັ້ນທາງໃໝ່ນີ້ ມາເບິ່ງບັນຍາກາດ ວ້າ ຄຶກຄັກເລີຍທຸກຄົນເອີຍ. ມີເສັ້ນທາງໄປບ່ອນເລີ ແລ້ວກໍມີຄົນໄປຢູ່ຫຼາຍ ແລ້ວກໍມີນັກທຸລະກິດໄປລົງທຶນເນາະ ມີນັກທຸລະກິດໄປລົງທຶນ. ອອກໄປນີ້ ອອກໄປສູ່ທາງ 13 ເໜືອເນາະ ເສັ້ນນີ້ເປັນເສັ້ນທາງຕັດໃໝ່. ໄຟແດງ ໄຟແດງ ໄຟເຫຼືອງນີ້ແຫຼະຍາມນີ້. ການພັດທະນາບ້ານເຮົາເມືອງເຮົາທຸກຄົນເນາະ ມີການປ່ຽນແປງໄປເທື່ອລະເລັກເທື່ອລະກ້າວໄປຈັ່ງຊີ້ແຫຼະທຸກຄົນເອີຍ. ຖ້າລ້ຽວຊ້າຍໄປນີ້ກໍເຂົ້າໄປສູ່ຫ້ວຍຫົງເນາະ ຫ້ວຍຫົງ ອອກໄປສູ່ຕານມີໄຊ ອອກສູ່ດົງໂລກຄືດຽວ ອ້ອມໄປອ້ອມມາເຂດນີ້ແຫຼະ. ຖ້າລ້ຽວຂວາກໍອອກໄປສູ່ອັນສຳເກດເນາະ ອອກໄປສູ່ສຳເກດ ອອກໄປສູ່ບ່ອນທີ່ຈຸດເຂົາຮັບເຄື່ອງສົ່ງຕ່າງແຂວງເປັນຄິວເນາະ ຄິວເຍີະນັ້ນ. ການພັດທະນາແຕ່ລະມື້ກໍນັບມື້ນັບກ້າວໜ້າຄືໃດທຸກຄົນເອີຍເນາະ. ບ່າວຊຽງກໍເປັນຄົນທີ່ຢູ່ເຂດນອກ ແລ້ວກໍເຂດຊົນນະບົດແດ່ຊີ້ນະ ເຂົ້າມາໃນເມືອງນີ້ເບິ່ງກໍມີການພັດທະນາຢ່າງໄວວາ ແລ້ວກໍດູດີຂຶ້ນຫຼາຍເຕີບທຸກຄົນ. ເສັ້ນທາງຕັດໃໝ່ ເປັນເສັ້ນທາງອີກໜຶ່ງເສັ້ນທາງທີ່ຫຼາຍຄົນຊົມໃຊ້ຫັ້ນແຫຼະເນາະ. ນັບຈາກຕານມີໄຊເນາະ ອອກມາເສັ້ນທາງໜອງພະຍາ ລັດຂຶ້ນມາເຊີທາງນີ້ ອອກໄປເຊີທົ່ງປົງເນາະ ອອກເຊີທົ່ງປົງພຸ້ນລະ. ແລ້ວກໍໄປທາງໜ້າເຮົານີ້ກໍຈະມີວົງວຽນ ລ້ຽວຊ້າຍກໍອອກເຂົ້າໄປເຊີທາງໜອງທາເນາະ ໜອງທາເໜືອຊີ້ເນາະ. ໄປບາດ ປີນີ້ກໍຄືປີ 2025 ທຸກຄົນເນາະ ທີ່ວ່າເຮົາໄດ້ຖ່າຍເອົາໄວ້ ອີກປະມານ 5 ປີເຖິງ 2030 ແລ້ວເຂດນີ້ມັນຈະປ່ຽນແປງທີ່ສຸດເລີຍແຫຼະ ຄົນຈະເຂົ້າມາຕັ້ງໂຮງຈັກໂຮງງານຫຼາຍຂຶ້ນຫຼາຍຂຶ້ນແຫຼະເນາະ ເຂດນີ້ຫັ້ນ. ເພາະວ່າເຮົາຈະສັງເກດແຕ່ລະຈຸດແຕ່ລະຈຸດນະ ຖ້າມີເສັ້ນທາງນະ ມັນຈະເພີ່ມໄວທີ່ສຸດເລີຍແຫຼະ. ບໍ່ວ່າຮ້ານຄ້າຫຍັງຕ່າງໆ ແລະ ຮ້ານກິນດື່ມ ບ້ານພັກໂຮງແຮມເນາະ ໂອ້ ສຸດຍອດເລີຍເນາະ. ນີ້ເບິ່ງທາງໜ້າແມ່ ປ້າ ທາງໜ້າເຮົາ ເຂົາກໍກຳລັງສ້າງ. ຄົນທີ່ມີເງິນຫຼາຍ ເຂົາຈະມັກຢູ່ເຂດສະຫງົບວ່າຊັ້ນສາເນາະ ເຂດສະຫງົບສະຫງົບ. ອີກບໍ່ນານຈັກ 4-5 ປີ ໂອ້ ສຸດເລີຍແຫຼະແຖວນີ້. ນີ້ບໍ່ໄດ້ອະ ໂຮງງານຂາຍລົດນີ້ກໍມາຕັ້ງແລ້ວນີ້ ແຖວນີ້ ວ່າຂາຍລົດ ວ່າເດີ ຫຍັງຕ່າງໆແຫຼະນີ້. ນີ້ແຫຼະເຂົາຈຶ່ງວ່າມີເສັ້ນທາງບ່ອນຫຼືງາມ ເສັ້ນທາງສະດວກ ຈະມີຄົນໄປຢູ່ເນາະ ແລ້ວກໍຄົນຢູ່ບ່ອນຫຼືຫຼາຍ ເພິ່ນວ່າມີເງິນບ່ອນນັ້ນຈັ່ງຊີ້ນະ. ນີ້ທາງຊ້າຍມືກຳລັງສ້າງເນາະ ເຮືອນສອງຊັ້ນນີ້ແຫຼະ. ທາງເສັ້ນໃໝ່ ເຮົາຈະໄປສົ່ງເຄື່ອງ ແລ້ວເຮົາຈະກັບມາ ແລ້ວເຮົາກໍຈະຖ່າຍຄລິບໃຫ້ FC ໄດ້ເບິ່ງອີກເນາະ ຈະກັບຄືນມາຖ່າຍທາງຊ້າຍມືເນາະ. ດິນລາຄານີ້ ຖ້າຕັດເລື່ອງລາຄາດິນ ຖ້າມີຕາງໃໝ່ ຫຼືວ່າຕັດທາງໄປນີ້ ໂອ້ ແພງ ເພີ່ມຂຶ້ນປະມານສອງສາມເທົ່າພຸ້ນແຫຼະ ສີ່ຫ້າເທົ່າແລ້ວກໍມີເນາະ. ໂອ້ຍ ຖືກດິນຂອງຂ້ອຍຢູ່ທົ່ງນາແຫຼະ ສົມມຸດວ່າຢູ່ແປະຕິດກັບໜ້າທາງ ແຮງແພງເລີຍ ສຸດຍອດເລີຍແຫຼະ. ບັນຍາກາດນີ້ກໍຄຶ້ມໆແດ່ນີ້. ໂອ້ ທາງຊ້າຍມືເຮົານີ້ ເພິ່ນເກັບສ້າງແລ້ວເດ້ນີ້ ສອງຊັ້ນສາມຊັ້ນເດ້ ບໍ່ແມ່ນຊິຮອດຫ້າຫົກຊັ້ນບໍ່ນີ້. ກຳລັງສ້າງເນາະ ແນວນີ້ແຫຼະ ເຂົາຈະເອີ້ນວ່າການພັດທະນາຢ່າງໄວວາ. ບ້ານສຳເກດເນາະ ເຂ ຂດນີ້ເປັນເຂດບ້ານຊຳເກດ. ເຮົາມາສັງເກດເບິ່ງເສັ້ນທາງຢູ່ນະຄອນຫຼວງ ກໍມີຫຼາຍຈຸດທີ່ເປ່ເພ ແລ້ວກໍຫຼາຍຈຸດທີ່ເຂົາເຈົ້າກຳລັງສ້າງຫັ້ນນະ. ບ່າວຊຽງສັງເກດເບິ່ງໝົດແລ້ວ ສ່ວນຫຼາຍເຂົາຈະປູເປຕົງ ຫຼືວ່າລົງເປຕົງເລີຍເດ້ ຈະເຮັດເປັນແບບເສັ້ນທາງຖາວອນເລີຍກໍວ່າໄດ້ນະ. ເບິ່ງເຂົາປູແຮ່ປູຢາງ ບໍ່ຢາກມີໃດ໋. ນີ້ເປັນເສັ້ນທາງຄອນກຣີດໝົດສ່ວນຫຼາຍ ຖ້າທຽບມັນຈະໄດ້ມາດຕະຖານລະດັບຕົ້ນໆນີ້ແຫຼະເນາະ ຖ້າວ່າປູຊີມັງ ຫຼືວ່າເປຕົງແບບນີ້ເນາະ ຈະຄຸ້ມກວ່າປູແຮ່ເນາະ. ນີ້ທາງໜ້າເຮົາກໍມີຕຶກ ໂອ້ ມີໂຄງການມາພັດທະນາອີກແລ້ວນີ້ ທາງຂວາມືເຮົາ. ໂອ້ຍເນາະ ມີໂອກາດເດ້ ຈັກຕອນເດີເນາະ ແຄມທາງນີ້ກໍໄດ້ແລ້ວນະ ບຸນວາສະໜາ. ບ້ານຊຳເກດ ບ້ານຊຳເກດ ວ່າຕຶກໂຮງແຮມເນາະ ເຂດນີ້ກໍພັດທະນາຂຶ້ນຢ່າງໄວວາເລີຍທຸກຄົນ. ເຂົາເຈົ້າກຳລັງຖົມແລ້ວນີ້ ຈັກໜ້ອຍກໍພຽງໝົດແລ້ວນີ້. ນາຍທຶນເຂົ້າມາແລ້ວເດ້ເນາະ ນາຍທຶນຜູ້ທີ່ຢາກຈັບຈອງດິນ ຢາກຊື້ດິນຈັ່ງຊີ້ເນາະ ໂຄງການເຂົ້າມາ. ນີ້ກໍກຳລັງສ້າງນີ້ ເປັນອາຄານອາພາດເມັນບໍ່ເນາະ ຈັ່ງຊີ້ ນີ້ກຳລັງສ້າງແຖວນີ້ທຸກຄົນ. ບ້ານໜອງບຶກໃຕ້ເນາະ ນີ້ກໍບ້ານໜອງບຶກໃຕ້ ນີ້ບ້ານໜອງບຶກໃຕ້. ໂອ້ ຝົນຕົກແລ້ວວານນີ້ ບ້ານໜອງບຶກໃຕ້. ເຮົາກໍຈະໄດ້ລ້ຽວຊ້າຍນີ້ແຫຼະເນາະ ມີວົງວຽນທາງໜ້ານີ້ ບ້ານໜອງບຶກໃຕ້. ໂອ້ຍ ຝົນຕົກ ວັນນີ້ຝົນຕົກໄຫຼລົງທີ່ໜ້າຕ່າງ ດົງນາທອງ ໜອງບົວທອງ ໜອງບຶກ ກໍມີປ້າຍຢູ່ນີ້. ຫ້າແຍກເນາະ ອັນນີ້ຫ້າແຍກ. ກໍຈະໄປຊື່ໆນີ້ ແນ່ ທາງນີ້ກໍຄືກຸ່ມບໍລິສັດພົງຊັບເນາະ ກຸ່ມບໍລິສັດພົງຊັບເດ້. ເຮົາກໍກຽມຈະເຂົ້າເມືອງເນາະ ເຂົ້າເມືອງ ແຕ່ວ່າຈະເອົາເຄື່ອງໃຫ້ເຂົາເຈົ້າໜ້ອຍໜຶ່ງກ່ອນ. ນີ້ ອັນນີ້ກໍຄືຮ້ານຄ້າເນາະ ນັກລົງທຶນ ກໍຄືຈະແມ່ນຄົນຈີນແຫຼະເນາະ ຄົນຈີນນະ. ເຮົາເບິ່ງ ເຂົາເຈົ້າກໍກຳລັງມາກຽມມາຕັ້ງຮ້ານຕັ້ງນັ້ນນະ. ບັນຍາກາດເບິ່ງທຸກຄົນ ສ່ວນຫຼາຍກໍຄົນຈີນເດ້ ເຂົ້າມາຊອຍນີ້ ອອກໄປເຊີທາງໜອງບົວທອງ ອອກໄປຊາງຈຽງ. ໂອ້ ຄົນຈີນເຂົ້າມາລົງທຶນຫຼາຍທຸກຄົນເນາະ. ເສັ້ນທາງນີ້ກໍເຂົ້າເຊີໜອງທາເນາະ ເຊີໜອງທາ ເຮົາກຽມໄປເອົາເຄື່ອງ ແລ້ວກໍກັບທາງເກົ່ານີ້ແຫຼະທຸກຄົນ ອອກມາຊອຍນີ້. ເຂດນີ້ກໍເປັນເຂດທີ່ນັກລົງທຶນຫຼາຍສຸດເລີຍເນາະ. ຊອຍນີ້ ຫຼືວ່າໂຊນນີ້ແມ່ນມີແຕ່ຄົນຈີນມາລົງທຶນເລື່ອງການຄ້າການຂາຍ. ໂອ້ ຫຼັງນີ້ກໍກຽມເປີດແລ້ວເດ້ນີ້. ຊອຍນີ້ແມ່ນແທ້ທຸກຄົນເນາະ. ໂຊນນີ້ເປັນໂຊນຈີນ ໂຊນຈີນແທ້ໆເລີຍ. ຮ້ານຈີນໝົດແຫຼະ. ຄືຈະແມ່ນດິນບໍລິສັດ ຄືປ່ອຍໃຫ້ເຂົາເຊົ່າ. ຕາມບ່າວຊຽງໄດ້ຍິນຜ່າງໆວ່າດິນຂອງບໍລິສັດພົງຊັບນີ້ແຫຼະເນາະ ເຂດນີ້ເປັນເຂດບໍລິສັດພົງຊັບ ແລ້ວເພິ່ນກໍເປີດໃຫ້ຄົນຈີນເຂົ້າມາເຊົ່າ ຫຼືວ່ານັກລົງທຶນເຂົ້າມາຈັບຈອງແບບເຊົ່າເນາະ ລາຍປີປະມານນີ້. ແມ່ນໝົດແຫຼະເຂດນີ້. ອັນນີ້ກຳລັງກໍ່ສ້າງທາງຊ້າຍມືເນາະ. ໂອ້ ອັນນີ້ກໍກຳລັງສ້າງເນາະ ທາງຂວາມືນີ້. ໂອ້ ເສັ້ນນີ້ຄຶກຄື້ນນີ້ເນາະ ກຽມເປີດເດ້ນີ້ກໍ ສ້າງສຳເລັດແລ້ວກໍເປີດ ອອກໄປສູ່ຊັງຈຽງແຫຼະເນາະ. ໂຊນນີ້ເປັນໂຊນຈີນເລີຍແຫຼະ ນີ້ ນີ້ກໍຈີນໝົດ ໂຊນຂາຍຂອງຈີນເນາະ ບໍ່ວ່າຮ້ານຂາຍລົດ ບໍ່ວ່າຮ້ານຂາຍອຸປະກອນກໍ່ສ້າງຫຍັງຕ່າງໆນະທຸກຄົນ. ຄົນກໍມາຊື້ດີເດ້ ເຄື່ອງນີ້ ເບິ່ງລົດຈອດທາງໜ້າເນາະ ເບິ່ງຮ້ານເລີທີ່ສຳເລັດແລ້ວຫັ້ນ ຄົນກໍມາ ເອົາລົດມາຈອດເຕັມທາງໜ້ານີ້.